ຄລິບນີ້ຜູ້ຂ້າບ່າວຖາວອນຊິມາແນະນຳ ມາປຸງຢາໃຫ້ເບິ່ງເດີພີ່ນ້ອງເດີ. ມາແບ່ງປັນເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ຢາດີກະເພາະ ກົດໄຫຼຍ້ອນ ແສບຮ້ອນນຳຄໍເດີພີ່ນ້ອງເດີ. ເອື້ອມຂຶ້ນມາແລ້ວ ສົ້ມນຳລຳຄໍເຮົານີ້ນະ ສົ້ມ ເອື້ອມຂຶ້ນມານີ້ ມີຈັກຊະນິດເດີ ຜູ້ຂ້າຊິມາປຸງໃຫ້ເບິ່ງເດີພີ່ນ້ອງ. ໜຶ່ງ ຫຍ້າຄວາຍງູເດີພີ່ນ້ອງເດີ. ໜຶ່ງ ຫຍ້າຄວາຍງູ ຕາກແຫ້ງແລ້ວ. ສອງ ຫຍ້າຂັດມອນ ຕາກແຫ້ງແລ້ວ. ສາມ ເມື່ອຍເລືອດເດີພີ່ນ້ອງເດີ ເມື່ອຍເລືອດເດີ ເມື່ອຍເລືອດ. ສີ່ ເຄືອຄິງຮ້ອນ ຫຼື ເຄືອໂຄຄານ ເຄືອໂຄຄານ ພີ່ນ້ອງຄົນໄທຊິເອີ້ນເຄືອໂຄຄານ ພີ່ນ້ອງລາວເຮົາເອີ້ນເຄືອຄິງຮ້ອນ. ສີ່ຊະນິດແລ້ວເບາະ ສອງ ສີ່ ຫ້າ ຢານາງແດງເດີພີ່ນ້ອງເດີ ຢານາງແດງເດີ. ຫົກ ຕົ້ນໝາກຂີ້ເຫຼົ້າ ແກ່ນໝາກຂີ້ເຫຼົ້າເດີພີ່ນ້ອງເດີ ໝາກສະເຫຼົ້າຫັ້ນນະເດີ. ຫົກ ເຈັດ ຜັກອີ່ຕູນາເດີພີ່ນ້ອງເດີ ເຈັດຊະນິດເດີ. ຜັກອີ່ຕູນາ ສູດນີ້ກະເພາະ ກົດໄຫຼຍ້ອນ. ແປດ ເຄືອສະແມດ ໝໍຍົກຢາ ຊິເຮັດໃຫ້ຄຸນນະພາບຢາເຮົາດີຂຶ້ນ ມີຄຸນນະພາບສູງ. ນີ້ແຫຼະສູດຢາພື້ນເມືອງບູຮານລາວເຮົາ ກົດໄຫຼຍ້ອນ ແສບຮ້ອນ ເອື້ອມຂຶ້ນມາແລ້ວສົ້ມ ກິນຫຍັງກະຜິດພີ່ນ້ອງເອີຍເດີ. ອັນນີ້ສູດນີ້ມີເຈັດຊະນິດ ແປດຊະນິດ ທັງເຄືອສະແມດ ຈື່ຈຳນຳໄວ້ເດີພີ່ນ້ອງເດີ. ຜູ້ຂ້າບ່າວຖາວອນມາແບ່ງປັນ ມາອະທິບາຍ ມາແບ່ງປັນ ບອກເອົາບຸນເອົາຄຸນນຳພີ່ນຳນ້ອງ ໃຫ້ພີ່ນ້ອງເຮົານຳກິນນຳໃຊ້. ຜູ້ໃດເປັນພະຍາດດັ່ງກ່າວ ກໍເອົາມາກິນມາໃຊ້ເດີພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ.